ທ່ານຜູ້ຊົມ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກ, ກະຊວງການເງິນໄດ້ສຸມໃສ່ຫ້າວຽກຈຸດສຸມໃນການຈັດຕັ້ງປະຕິບັດ, ໂດຍໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ໄດ້ປະກອບຄຳເຫັນໃນຫົວຂໍ້ ສ້າງເສດຖະກິດມະຫາພາກໃຫ້ຂະຫຍາຍຕົວຕໍ່ເນື່ອງ ແລະ ຍືນຍົງ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ໄດ້ປະກອບຄຳເຫັນໃນຫົວຂໍ້ ສ້າງເສດຖະກິດມະຫາພາກໃຫ້ຂະຫຍາຍຕົວຕໍ່ເນື່ອງ ແລະ ຍືນຍົງ, ໄດ້ຍົກໃຫ້ເຫັນໝາກຜົນແຫ່ງການຊີ້ນຳນຳພາໃນການແກ້ໄຂວິກິດການເສດຖະກິດ ແລະ ທິດທາງແຜນການໃນຕໍ່ໜ້າ. ສະຫາຍ ສັນຕິພາບ ພົມວິຫານ ກ່າວວ່າ, ຜົນສຳເລັດທີ່ພົ້ນເດັ່ນໃນ 5 ປີຜ່ານມາ, ເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຂະຫຍາຍຕົວສະເລ່ຍ 4.2 ສ່ວນຮ້ອຍຕໍ່ປີ. ອັດຕາເງິນເຟີ້ຫຼຸດລົງມາຢູ່ລະດັບໜຶ່ງຕົວເລກ, ເດືອນພະຈິກ 2025 ຢູ່ທີ່ 4.8 ສ່ວນຮ້ອຍ. ອັດຕາແລກປ່ຽນມີຄວາມສະຫງົບຂຶ້ນ. ຖານລາຍຮັບງົບປະມານເພີ່ມຂຶ້ນຈາກ 15.1 ສ່ວນຮ້ອຍໃນປີ 2021 ມາເປັນປະມານ 20 ສ່ວນຮ້ອຍຂອງ GDP ໃນປີ 2025. ສາມາດເກັບລາຍຮັບເກີນແຜນຢ່າງຕໍ່ເນື່ອງ. ໜີ້ສິນໄດ້ຮັບການຄຸ້ມຄອງ ແລະ ແກ້ໄຂຢ່າງເປັນລະບົບ, ໂດຍຫຼຸດລົງຈາກ 112 ສ່ວນຮ້ອຍໃນປີ 2022 ມາເປັນ 88 ສ່ວນຮ້ອຍຂອງ GDP ໃນປີ 2025. ສືບຕໍ່ເລັ່ງການຫັນເປັນທັນສະໄໝໃນຂະແໜງການເງິນ, ສ້າງຖານຂໍ້ມູນ ແລະ ເຊື່ອມຕໍ່ລະບົບເຂົ້າກັບທຸກຂະແໜງການທີ່ມີລາຍຮັບລາຍຈ່າຍໃຫ້ທົ່ວເຖິງ ແລະ ວ່ອງໄວ, ຍົກລະດັບລະບົບຂໍ້ມູນສະຖິຕິເປັນທັນສະໄໝ, ສືບຕໍ່ປັບປຸງນະໂຍບາຍ ແລະ ກົນໄກດ້ານເງິນຕາໃຫ້ສອດຄ່ອງ, ຄຸ້ມຄອງຕະຫຼາດເງິນຕາໃຫ້ເຂົ້າສູ່ລະບົບຮັດກຸມ ແລະ ເຂັ້ມງວດ, ຄຸ້ມຄອງກະແສໄຫຼເຂົ້າອອກຂອງເງິນຕາຕ່າງປະເທດ, ເພີ່ມທະວີການສ້າງເຄື່ອງມື ແລະ ມາດຕະຖານໃນການຄຸ້ມຄອງລະບົບທະນາຄານທຸລະກິດ, ສ້າງຄວາມເຂັ້ມແຂງ ແລະ ຂະຫຍາຍໂຄງການສິນເຊື່ອ ເພື່ອຍູ້ແຮງຂະແໜງການຜະລິດ ແລະ ບໍລິການພາຍໃນທີ່ເປັນບຸລິມະສິດໃຫ້ເຂັ້ມແຂງ. ເພື່ອສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກຢ່າງຍືນຍົງ, ສະຫາຍ ສັນຕິພາບ ພົມວິຫານ ໄດ້ເນັ້ນໜັກຫ້າຈຸດສຸມສຳຄັນ. ໜຶ່ງ, ການຫັນປ່ຽນຮູບແບບການເຕີບໂຕ, ສຸມໃສ່ການສ້າງເສດຖະກິດຮູບແບບໃໝ່, ຍົກສູງຄຸນນະພາບແຮງງານ ແລະ ນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນການຜະລິດ ແລະ ບໍລິການ, ການສົ່ງເສີມການລົງທຶນ. ສອງ, ດຶງດູດການລົງທຶນທີ່ມີຄຸນນະພາບ, ພັດທະນາພາກເອກະຊົນໃຫ້ເຂັ້ມແຂງ ແລະ ເລັ່ງປັບປຸງລັດວິສາຫະກິດໃຫ້ມີຜົນກຳໄລ. ສາມ, ການປະຕິຮູບລາຍຮັບລາຍຈ່າຍ, ຂະຫຍາຍຖານລາຍຮັບເຂົ້າສູ່ລວງເລິກ, ນຳຫົວໜ່ວຍເວັ້ນພາສີອາກອນທີ່ບໍ່ຖືກຕ້ອງຕາມກົດໝາຍ, ປະຕິບັດລາຍຈ່າຍຕາມທິດປະຢັດ, ເພີ່ມງົບປະມານເຂົ້າໃນການພັດທະນາຊັບພະຍາກອນມະນຸດ ແລະ ແກ້ໄຂຄວາມທຸກຍາກ. ສີ່, ການຫັນເປັນທັນສະໄໝ, ເລັ່ງການນຳໃຊ້ລະບົບດິຈິຕອນເຂົ້າໃນການຄຸ້ມຄອງລາຍຮັບລາຍຈ່າຍ ແລະ ເຊື່ອມຕໍ່ຖານຂໍ້ມູນລະຫວ່າງຂະແໜງການໃຫ້ວ່ອງໄວ. ແລະ ຫ້າ, ການຄຸ້ມຄອງເງິນຕາ, ປັບປຸງກົນໄກຄຸ້ມຄອງຕະຫຼາດເງິນຕາໃຫ້ຮັດກຸມ, ຄວບຄຸມກະແສເງິນຕາຕ່າງປະເທດ ແລະ ສ້າງເງື່ອນໄຂໃຫ້ຂະແໜງການຜະລິດເຂົ້າເຖິງສິນເຊື່ອໄດ້ງ່າຍຂຶ້ນ.